ກະທັກທາຍສະບາຍດີເດີ ເອັຟຊີເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກະຝາກກົດໄລ້ ກົດແຊ ກົດກຳລັງໃຈໃຫ້ສາວນາງແດ່ເດີ ພໍ່ແມ່ພີ່ນ້ອງ. ມື້ນີ້ກະສາວນາງກະມາແລ່ນຫັ້ນແລ່ນນີ້ນຳຫຼານເນາະ ກະມາຕໍ່ຄລິບທີສອງອັນນີ້ຫະ ແຕ່ສາວນາງມາແຕ່ພຸ້ນກະມາຖ່າຍມາຖາມລາວແລ້ວ ພໍ່ແມ່ພີ່ນ້ອງ. ວັນນີ້ສາວນາງກະມາເຝົ້າລາວ ເພາະວ່ານ້ຳສະໂຫຼມຍັງບໍ່ເບິດເນາະ ນ້ຳສະໂຫຼມເພິ່ນຍັງບໍ່ເບິດ ພໍ່ແມ່ພີ່ນ້ອງ. ນີ້ຍັງຫໍ່ຢູ່ ຢູ່ເປັນເພື່ອນເປັນໝູ່ລາວ ມາຢູ່ເປັນໝູ່ລາວ ສາວນາງກະໄດ້ ແລ້ວກະມີສາວຫຼີນຳມາຢູ່ນຳ ແລ້ວກະສາວເທືອງເພິ່ນຍັງເມືອເອົາລູກນອນ ພໍ່ແມ່ພີ່ນ້ອງ. ມັນກະບໍ່ມີໃຜເນາະ ຊີ້ແຫຼະ ຄັນບໍ່ເບິ່ງກັນມັນກະ ຈັກຊິເຮັດແນວໃດ ລາວກະບໍ່ມີຜູ້ເບິ່ງຫັ້ນແຫຼະ ກະເບິ່ງກັນຄັນຮູ້ຈັກ ເພາະວ່າມື້ເວັນນີ້ສາວນາງກະບໍ່ຮູ້ ຄັນສາວນາງຮູ້ສາວນາງກະມາແຫຼະ ເພາະວ່າກະຄືວ່າແຫຼະ ສາວນາງກະໄປຢູ່ເຮືອນ ສາວນາງກະຢູ່ໃນບ້ານ ເພາະວ່າແມ່ກະບໍ່ສະບາຍ ຫຼານກະບໍ່ສະບາຍ ມາຢູ່ນຳກັນ ມາເຝົ້ານຳກັນນີ້ແຫຼະ. ຈັກຊິຈັກໂມງຈັ່ງຊິເບິດນີ້ກະບໍ່ຮູ້ເນາະ ກະຍັງຫຼາຍຢູ່ ພໍ່ແມ່ພີ່ນ້ອງ ຍັງຈັກຮ້ອຍ ປະມານ 500 ພຸ້ນແຫຼະເນາະ ຖົງລະພັນເດ້ຊະ ຫາກະເບິດ 500 ຍັງ 500 ພຸ້ນແຫຼະ ພໍ່ແມ່ພີ່ນ້ອງ. ກະຊິຄັນຢູ່ປະມານຢູ່ 3-4 ທຸ່ມພຸ້ນແຫຼະ ຄັນຊິບໍ່ທ່ຽງຄືນ. ສາວນາງຄືນນີ້ກະຫິວນອນ ຄືນນີ້ກະໄປເຝົ້າຫຼານຢູ່ສຸກສາລາພຸ້ນແຫຼະ ມື້ນີ້ກະຊິມາຢູ່ເປັນໝູ່ຍາຍລາວອີກ ກະຊິເຮັດແນວໃດເນາະ ປະຊາຫຼານ ຫຼານກະບໍ່ຈັກຫຍັງ. ທາງນີ້ ລາວນອນ ໃຫ້ລາວນອນພັກຜ່ອນຕອນນີ້ຫະ ຍັງຢູ່ 500 ເບິດ 500 ໃຫ້ລາວນອນພັກຜ່ອນ. ບໍ່ໜາວບໍ່ຍາຍ? ຜ້າຫົ່ມເຈົ້າບໍ່ມີບໍ່ຊະ? ມີບໍ່? ອັນນີ້ແຫຼະ ອ້າວ ຢູ່ຫັ້ນເດຊະ ນຳໝໍ້ກະທິງອັນນີ້ຊະ ບໍ່ກະທິງເອົານີ້ ຝາກໄວ້ນີ້ ບໍ່ ຊ່າງມັນເອົາເກືອກໝົດເລີຍນະ. ອ້າວ ຄືໄປປູໄປນຳບ່ອນນອນກະມີ ຄືບໍ່ນອນດີໆ ຜ້າຫົ່ມມາເມັ້ນຕຸ້ມແລ້ວວະ ເວົ້າບໍ່ໄດ້ເລີຍຢ້ານ. ບ່ອນນອນກະມີ ແລ້ວບັດບໍ່ນອນ ບັດປູຜ້າຫົ່ມອີກ. ເອີ ເອົາ ຄິດມັນບໍ່ນອນນຳເຮົາ. ອ້າວ ບໍ່ນອນກະ ເຈົ້າກະນອນບໍ່ນອນຫັ້ນ ເຈົ້າກະນອນບໍ່ນອນ ຊິນອນຈ້າແລ້ວ ເຈົ້າເປັນ ເອົາມາໃຫ້ແມ່ເຖົ້າ. ເຈົ້າເພິ່ນຄືຊິມານອນຫຼາຍແທ້ລູກຫຼະ ເຈົ້າເພິ່ນຊິປູເຮັດຫຍັງ ຜ້າຫົ່ມບ່ອນນອນເພິ່ນກະໃຫ້ປູເລີຍ ຊື້ບ່ອນນອນໃຫ້ ຍັງຊິເອົາຜ້າຫົ່ມປູຢູ່. ບັດແລຈັ່ງເມືອລູກ ພ້າວໄປໃສນີ້ ຢູ່ນຳປ້ານີ້ແຫຼະ ແມ່ເຖົ້າລາວຍັງບໍ່ເບິດຫະ ນ້ອຍຈັ່ງເມືອ ພ້າວໄປໃສນະ ເຮືອນກະໄດ້ ນອນໂລດ. ພາກັນມາຢູ່ເຝົ້າປ້າ ອັນແຂກນ້ອຍກັບນ້ອງໝວຍແຫຼະ ຢູ່ເຮືອນພຸ້ນ ບອກເພິ່ນແລ້ວວ່າ ແມ່ຊິໄປຢູ່ນຳຍາຍກັນເດີ ວ່າລາວເຂົ້ານ້ຳເກືອ ຢ້ານມັນອັນນັ້ນໄປເນາະ. ຍັງຈັກຮ້ອຍເບິ່ງ ເຫັນ ເບິ່ງເດີຍາຍ. ເອີ ຍັງ 300 ປາຍເລີຍ ຍັງ 300 ປາຍເນາະ. 500 600 700 800 900 ຍັງ 300 ປາຍ ຍັງ 300 ປາຍ ພໍ່ແມ່ພີ່ນ້ອງ. ສາວນາງກະບໍ່ມ່ວນ ເຈັບທ້ອງເດ້. ຮະ ຍັງ 300 ປາຍ. ຍັງ 300 ປາຍ 9 ໂມງປາຍ. ລາວເມື່ອຍ ລາວຖືກນ້ຳຢາ ລາວກະຢາກນອນແລ້ວເນາະ. ຍັງເຫິງເຕີບພຸ້ນເດ້ 300 ປາຍນີ້. ແລ້ວເຂົ້າສະໂລມນີ້ປະມານຈັກໂມງ? ຈັກແຫຼະ ເຮົາຕ້ອງໄລ່ເບິ່ງນະ ເຮົາຊິກະເວລາໄດ້. ຕອນກິນນີ້ນະ ຕອນລາວລົງໄປຍ່ຽວນະ 500 ຍັງນະ ສະໂລມນີ້ພັນຊີຊີ. ແລ້ວເຮົາຕ້ອງໄລ່ ມັນຈັກຊົ່ວໂມງຜ່ານມາແລ້ວ ມັນຈັ່ງຍັງ 500 ເຮົາຕ້ອງໄລ່ອີກ. ນີ້ ເຮັດແລ້ວຍັງເຫຼືອຢູ່ 300 ປາຍອັນນີ້ ເບິ່ງແຫຼະ ມັນໄດ້ 600 ເລີຍ. 500 600 700 800 900 ມີ 300 ປາຍ. 3 ຊົ່ວໂມງພຸ້ນນະ. 100 ຕໍ່ຊົ່ວໂມງເນາະ. ກະຊິພຸ້ນແຫຼະນີ້. ແມ່ນ 100 ລະຊົ່ວໂມງ. ຄັນບໍ່ມີຜູ້ເຝົ້າ ລາວກໍຊິຖອດບໍ່ໄດ້ອີກເດ້ນີ້. ເຈົ້າ ແມ່ພາເດັກນ້ອຍເນາະ ແມ່ເດັກນ້ອຍມານຳ. ນ້ອງເຂົາມາແຕ່ທາງພຸ້ນ. ມາເຮົາເດັກນ້ອຍເນາະ. ຫົວຂຶ້ນ. ເລັກ ໄດ້ຫຼາຍບໍ່ລະ? ບໍ່ມີຫວາ? ເອີ ຈັກໜ້ອຍກ່ອນ ອີເທືອງມາກ່ອນ. ເບົາ. ສາວລີກໍພາກັນມານອນເຝົ້າກັນແນວນີ້ແຫຼະ ພໍ່ແມ່ພີ່ນ້ອງ. ເທື່ອເພິ່ນຍັງເມືອກ່ອມລູກເພິ່ນ ລູກເພິ່ນຍັງໄຫ້ຍັງແອບຢາກນອນ. ເດັກນ້ອຍ ຄ່ຳມືດແລ້ວມັນກໍຢາກນອນເນາະ ພໍ່ແມ່ພີ່ນ້ອງ. ຈັກ ແລ້ວເພິ່ນໄປເບົາມື້ກີ້ນີ້. ເອີ ຫັ້ນເດ້ ມັນລົງແລ້ວ ເຈົ້າຢ່ານັ້ນເດີ ບັດນີ້ເດີ. ເອີ ຫ້ອງໄວ້ແບບນັ້ນແຫຼະ. ຄັນມັນລົງແລ້ວ ຖ້າເບິ່ງວ່າມັນໄຂ່ບໍ່ ຫຼືມັນບໍ່ໄຂ່ນີ້ນະ. ໃຫ້ຢາກເບິ່ງວ່າຄັນມັນໄຂ່ແລ້ວມັນບໍ່ຖືກ ເອີ ຈະປົງແມ່ນແບບນັ້ນແຫຼະ. ປຸ້ນເນາະ ສູ່ລູກສູ່ນອນເນາະ ຫຼານກູບໍ່ໄດ້ ມັນຊິໄຂ່ຂຶ້ນແລ້ວນັ້ນນີ້. ເຈົ້າບໍ່ຕີງກະຢ່າ ເຈົ້າຫາປົງມ້ຽນ. ນອນນັ້ນບໍ່ໄດ້ກົນບໍ່ໄດ້ເກັນ. ຖ້າເບິ່ງກ່ອນຈັກແປັບໜຶ່ງ. ຍັງຢູ່ 200 ປາຍພຸ້ນ ພໍ່ແມ່ພີ່ນ້ອງ. ສ່ຽວກໍປິ່ນຫຼັງໃສ່. ເບິ່ງແດ່ ສ່ຽວກໍ ປ້າ ອັນນີ້ລົດປິ່ນຫຼັງ ອັນນີ້ບໍ່ມາຢ້ຽມຫະ. ໂອ້ຍ ມາຢ້ຽມສ່ຽວ ປິ່ນຫຼັງໃສ່ສ່ຽວນີ້. ເຈັບບໍ່? ຮະ? ທຳມະດາບໍ່ແມ່ນລະ? ແບບມັນປວດ ແບບຫຍາບໆຫັ້ນນະ ແບບມັນປວດຫັ້ນນະ. ເຈັບບໍ່ເຈົ້າ? ບໍ່ໄດ້ເຈັບແຮງນະ ທຳມະດາ. ປວດ ຄັນກ້າວ່າປວດແຮງແລ້ວແບບມັນຫຍາບ ຫຍາບ ຫຍາບ ອັນນັ້ນແຫຼະ ຖອດ. ເຮົາຢ້ານມັນພິກ ຫຼືວ່າເສັ້ນແຕກນີ້ແຫຼະ ເຮົາຢ້ານຫັ້ນ. ເອີ ໂຕເຮົາຢ້ານ ປວດຊື່ ໆ ປວດ ປວດຢູ່ແລ້ວເວົ້າ ຢູ່. ໄຂ້ບໍ່ປາກແຂນລະ? ເຂົາວ່າມັນລົງ ມາເບິ່ງດູຕາລີຫັ້ນເດ້ ເບິ່ງດູເລືອດລາວນີ້ເດ້ ມັນໃຈມັນໄຫຼຊິໄປຊິເບິດແລ້ວເດ້. ບໍ່ ເບິ່ງບົນຫັ້ນ ປາຍເຂັມນະ ຢ່າມັນໄຂ່ອັນນີ້. ບໍ່ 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 ເຈົ້າຢ່າຕີງເຈົ້າຫະ ບໍ່ໄດ້ໄຂ່ ບໍ່ໄດ້ໄຂ່. ເອີ ເຈົ້າບໍ່ຕີງເຈົ້າ ບໍ່ໄດ້ໄຂ່ ຄັນມັນໄຂ່ມັນເປັນອ່ອງລ່ອງຢູ່ດອກ ແຂນອີ່ແມ່ລະໃຫ້ເຂົ້າປະຈຳ ຄັນມັນຜິດປົກກະຕິແລ້ວມັນໄຂ່ແລ້ວແຂນມັນຊິເປັນອ່ອງລ່ອງຢູ່. ນີ້ນະ ເບິ່ງບາດສະໂລມຢອດ ບໍ່ ຄ່າອັນນັ້ນມັນບໍ່ຖືກນີ້ ມັນເຂົ້າອັນນີ້ມັນຊິອ່ອງລ່ອງໂລດນີ້. ເອີ ອັນນັ້ນມັນທຳມະດາຢູ່. ໂຕນັ້ນຫາຄືໆແທ້ເນາະ ກັນນີ້ວ່າມັນໄຂ່ ໂຕນີ້ຫັ້ນນີ້ ນີ້ ນີ້ ແມ່ນຫັ້ນນະ ຂຶ້ນແລ້ວໄດ້ເລີຍເອີຍ ມັນບໍ່ໄດ້ແມ່ນໄດ໋ອັນນີ້ຫະ. ປ້າ ສະຫຼຸບແລ້ວຕາບໍ່ດີແລ້ວຊັ້ນນີ້ ນີ້ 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 ເຫັນແລ້ວນີ້ ໄຂ່ອັນນີ້ນີ້ ມັນກໍໄຂ່ນີ້. ປິດໃນແມ່ ສະໂລມຫາໝອດເລີຍແຫຼະ ປິດ. ນີ້ແລ້ວກໍມາເອົາອັນນີ້ນີ້ ແລ້ວກໍແກະເອົາຂ້າງໜຶ່ງນີ້ ເອົາມາແກະນີ້ ປ້າແຮງບໍ່ເຫັນຫຸ່ງ. ຜູ້ໄປເອົາອັນນະ ຖົງມາແດ່ ໂຕນັ້ນຫັ້ນຊິເຍືອງໄຟນີ້ ຖົງດຳຫັ້ນນະ. ໄຂ່ກ່ອນ ກ່ອນຊິຈັບເອົາທີ່ໄຂ່ກ່ອນນີ້ ແລ້ວຄ່ອຍປິດ ຄ່ອຍແກະອັນນີ້ ປວດນີ້ແຫຼະ ປວດແລ້ວແມ່ນເລີຍຈ້ະ. ເອົາໝໍຈຳເປັນນີ້ ນີ້ ນີ້ເບື້ອງນີ້ ນີ້ໄປນີ້ ດຶງຂ້າງ ຈັບນີ້ ເບິ່ງ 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 ບໍ່ພາວຂາຍແມ່ນະ ມັນກະນັ້ນເບິດແລ້ວ. ໂອ້ຍ ມັນບໍ່ເປັນຫຍັງ ນີ້ນະ ເອົາໂຕມັນໄກໆ ບໍ່ ນີ້ ເຈົ້າເຫັນຫຸ່ງອີກຄົນນີ້ ບໍ່ເຫັນ ຫັນຄືປ້າ. ໄດ້ລະ ຖ້າຈະດຶງອອກກໍໄດ້ນະ ດຶງຂ້າງດຽວກໍໄດ້. ເປັນປີນີ້ກໍບໍ່ມີເຂດ ໂອ້ຍ ແລ້ວມັນ ມັນຕົກປະມານລະ ມັນຕ້ອງດຶງໃຫ້ມັນວິດກັບເຂັມ ປາດຫົວໃສ່ ປາດດັງ ບໍ່ວິດກັບເຂັມເບິ່ງມືເຈົ້າ. ຖາມມັນແລ້ວ ໂສດແລ້ວບໍ່? ໂສດຢູ່ບໍ່? ເບິ່ງ ເບິ່ງ ມີປ້າເອົາສັ້ນໃຫ້ອອກກ່ອນ. ເອົາຂ້າງນີ້ ເບິ່ງ ບໍ່ ເອົາຕົວນີ້ ຕົວນີ້ມັນຂ້າອັນນີ້. ໄດ້ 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 ຈັບເຂັມເນັ້ນ ເນັ້ນ ເນັ້ນ ເຮັດແລ້ວ ເຮັດແລ້ວ. ມັນຈະເປັນຝ້າຍ ມັນແຫ້ງໄປແລ້ວ. ເອົາ ມັນຊິແຫ້ງເດ້ ເອົາ ໂອ້ຍ ເອົາ ມັນຊິທັນແຫ້ງແທ້ ຊິຟ້າວ ຟ້າວ ມາ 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 ປະ ປະ ເຈົ້າ ເຍືອງລີ ເຍືອງ. ເກືອບຂ້າມ ປວດຊິຕາຍ ອົດ. ສະກອດຕິດໃຈ ພ້າວນີ້ໜຶ່ງ ປ້ານີ້ກະ ເອົາສະກອດຢູ່ນີ້ນະ ປ້າຕິ ນີ້ນະ ມັນບໍ່ເຫັນຫຸ່ງນີ້ນະ ນີ້ ເລືອດອອກ ມັນຍັງຢູ່ໃນນີ້ ນີ້ ນີ້ ເລືອດເນາະ ຈະເປັນເສັ້ນແຕກ ເຍືອງດູ ຍັງຢູ່ຫັ້ນບໍ່? ມັນຍັງຢູ່ໃນນີ້ແຫຼະ ນີ້ ຜູ້ໃດໃຊ້ສົນມັນນີ້ ຄຶດນຳແດ່. ໂອ້ຍ ນີ້ບໍ່ມີເລັບເນາະ ມັນໄຂ່ແລ້ວນີ້ ເຫັນແລ້ວ ມັນໄຂ່ແລ້ວ ຂ້ອຍຍັງວ່າ ເບິ່ງ ເບິ່ງ ຂ້ອຍກໍຕາເຫັນນຸ່ງກະຕ່າຍມັນຊິໄຂ່ ມັນໄຂ່ ມັນພິກແລ້ວ ມັນປວດ ນີ້ແຫຼະປາກບາດນະ. ມັນເລີ່ມ ເລີ່ມ ມັນໄຂ່ນີ້ ມັນເລີ່ມ ໂອ້ຍ ພໍແລ້ວ ມຶງບໍ່ໃຫ້ແຕ່ມັນກິນ. ຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງ ຈັ່ງມັນຍັງໄດ້ແຕ່ກໍລຸກ ມັນ ເພາະວ່າໃຜກໍບໍ່ໄດ້ເປັນແພດເນາະ ມັນຈຳເປັນ. ໃສ່ຫັ້ນ ໃສ່ຕົວໃໝ່ບໍ່? ເອົາອອກໃສ່ຕົວ ມັນອັນນັ້ນແລ້ວ. ຖືກແຕະເປັນຫຍັງວະ? ເອົາຕົວໃຫຍ່ໆນີ້. ໝໍຈຳເປັນ ໝໍຈຳເປັນ ເບິ່ງອັນນີ້ຫັ້ນ ອັນນັ້ນໄດ໋ ປິດແລ້ວ. ເຖິງເຫັນກໍເອົາໄປເປົ່ານ້ຳອີກແລ້ວ. ຊິໃຫ້ມັນເຫັນ ອື່ນໄປໃສ່ກະສອບໄປໂລດ. ຢ່າໄປໃຫ້ ຢ່າໄປໃຫ້ຫຼິ້ນນະ. ທີ່ແລກ ທີ່ແລກມັນເກັບມາສູບນ້ຳຕົວເອງນະ ຕ້ອງໃຫ້ຫຼິ້ນເດີ. ຂໍໂທດຂໍອະໄພເດີ ພີ່ນ້ອງ. ໂອ້ຍ ປ້າກໍໄດ້ເອົາກ້ອງບໍ່ເຫັນຮອດແຂນ. ຫຶ? ກ້ອງເຮົາບໍ່ລົງເຫັນຮອດແຂນ. ຫຶ? ເຮັດຫຍັງ? ເຈົ້າບໍ່ເຫັນຮອດຕອນເຈົ້າຖອດເຂັມ. ບໍ່ເຫັນກໍຢ່າມັນ ເຮັດໄດ້ຊະ ເພາະວ່າເຮົາກໍອັນນັ້ນຢູ່ ເປັນໝໍຈຳເປັນຖອດເອົາອັນນີ້ໃຫ້ລາວ ເພາະວ່າມັນເລິກ ເພາະວ່າເສັ້ນລາວມັນອັນນັ້ນ ແຕກ ເສັ້ນແຕກ ພໍ່ແມ່ພີ່ນ້ອງ. ເລືອດອອກ. ບໍ່ ເສັ້ນແຕກ ແຕກແຕ່ມັນຜິດ ແຕກ ເພາະວ່າເສັ້ນລາວມັນຜ່ອຍເດ້ ແຕກ. ສະນັ້ນກໍເລີຍເຮັດໄດ້ ຍັງຢູ່ 200 ພຸ້ນເດ້ລີເອີຍ ຍັງ 200 ພຸ້ນ. ເຮັດແຕ່ 800 ນະ. ແມ່ນ ຍັງ 200 ມັນບໍ່ເບິດ ກໍເຮັດໄດ້ ມັນເສັ້ນແຕກ ເຮົາພັດບໍ່ເປັນແທງເນາະ ເປັນແຕ່ຖອດ. ໂອ້ຍ ແທງຮອບສອງແຮງເຈັບ. ຄັນເຮົາແທງເປັນ ຍັງວ່າເຮົາແທງເບື້ອງໃໝ່ຫັ້ນນະ ບໍ່ກ້າໄດ໋ ໃຜຊິກ້າ ມັນບໍ່ແມ່ນແພດແມ່ນໝໍ. ເສັ້ນແຕກ ບໍ່ແມ່ນເສັ້ນ ຄັນຖອດນີ້ ໄດ້ຢູ່ ຄັນຖອດຫັ້ນ ລາວຕີງຕອນເມື່ອກີ້ນີ້ ຕີງບັດເສັ້ນມັນຜ່ອຍມັນແຕກແລ້ວໄດ໋. ເດ້ ຕອນລົງກັບໂຕນີ້ ອັນ ບັກສຸພາຄືນນີ້ຄືກັນ ໄປເຂົ້າຫ້ອງນ້ຳ ແລ້ວກະຄາວໜຶ່ງກໍເລືອດໄຫຼເລີຍ ແລ້ວບັດນີ້ຂອງຢູ່ນຳໝໍເນາະ ເຂົາຄ່ອຍເຂັມ ເຂົາຄ່ອຍສຽນເອົາ ແມ່ນ ມັນກໍໄດ້ ຄືແບບນີ້ເຮົາຄ່ອຍສຽນ ຄັນເຮົາເປັນນັ້ນໄດ້ ໃຜຊິເປັນສຽນ ຍອມແລ້ວພໍ່ແມ່ພີ່ນ້ອງເອີຍ ສຽນເຂັມນີ້ມີແຕ່ໄດ້ແຕ່ຖອດນີ້ເດ້ ຄັນຖອດອັງກາຢູ່ ປົກກະຕິ 11 ໂມງນີ້ເບິດນີ້ ປະມານ 5 ທຸ່ມ ແຕ່ຕອນນີ້ອັນ 4 ທຸ່ມປາຍ 4 ທຸ່ມປາຍເປັນ 10 ໂມງ ທາງບ້ານຊາວນາງ ເປັນພາສາຊາວນາງລະ 10 ໂມງ. ເປັນໃດ ຍັງເມື່ອຍຍັງວິນບໍ່? ປວດອັນນີ້ນີ້ ຫາ ມັນນ້ຳຢາມັນບໍ່ເຂົ້າເສັ້ນແລ້ວມັນປວດໄດ໋. ເຈັບແຫຼະນີ້ ເຈັບແສບໆນີ້. ແບບນັ້ນແຫຼະ ກໍມັນບໍ່ເຂົ້າແລ້ວມັນປວດ ເຂົາກໍວ່າ ມັນຄືເລີ່ມໄຂ້ຂຶ້ນ ໄຂ້ຂຶ້ນ ຂ້ອຍກໍວ່າມັນຄືໄຂ້ແຂນ ກໍເຫັນຂ້ອຍເບິ່ງຕົວນີ້ແນ່ ແລ້ວກໍເບິ່ງຕົວນີ້ ມັນຊິໄຂ້ເປັນຈຸດຂຶ້ນ ເຫັນບໍ່? ນ້ຳຊະໂລມມັນໄປນຳໜັງແລ້ວມັນໄຂ້ໂລດ. ເຢັນຄັກອີ່ຫຼີເຮືອນຍາຍນີ້. ໂອ້ ມານອນພີ້ເນາະ. ເອີ ມານອນພີ້ໄດ້ ສາວນາງເອີຍ. ໂດຍ ໂດຍ ມານອນນຳລາວແດ່. ມານອນເຝົ້າສ່ຽວເຝົ້າເຮີຍເຮົາໄດ້. ໂດຍ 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 ມານອນນຳກັນນີ້ແຫຼະ. ພີ້ ເຈົ້າກໍນອນຢູ່ພີ້ ພີ້ ເພິ່ນນອນລາວກວ້າງໆ ຢູ່ພີ້. ໂອ້ ລົມພັດ ໂອ້ຍ ປ້າປັນ ສະບາຍນອນ. ກັບເຕັງຊິເຝົ້າບັກທິງແດ່ ຢ່າເທື່ອບໍ່ ແມ່ນ ເທື່ອເຕັງບໍ່ຮູ້ເມືອ. ບໍ່ຮູ້ເມືອ ບໍ່ຮູ້ເມືອ ລາວລຸກບໍ່ໄດ້ ຢ້ານລາວເປັນວິນ. ເຈົ້າຫັ້ນແຫຼະນອນເຝົ້າໂລດ ເພາະວ່າຢ້ານລາວເປັນວິນ ລາວຕີງບໍ່ໄດ້ເດ້ນີ້. ບັກອັນນີ້ ຄືຖືວ່າຄືກັນ ມັນລຸກມັນໄປໂລດ. ໂດຍ ໂດຍ ອ່ະ ຄັນເຮົາຮູ້ເມືອແລ້ວຈັບແຂນມັນເທື່ອໜຶ່ງ ບັກເຕັງ ບັກເຕັງ ຈັບແຂນເທື່ອໜຶ່ງ ມັນເບິ່ງຫາແລ້ວມັນກໍ ໂດຍ ລົມນອນດອກນາງເອີຍ. ໂດຍ ໂດຍ ອ່ະ ເຮົາກໍຊິເມືອນອນແຫຼະຍາຍເອີຍ. ໂດຍ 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 ເຝົ້າໃຫ້ຊະໂລມລາວອັນນັ້ນ ແຕ່ບໍ່ເບິດຊ້ຳ ພໍ່ແມ່ພີ່ນ້ອງ ຖອດກ່ອນ ເພາະວ່າມັນເສັ້ນແຕກເດ້ ສາລາວລົງໄປເບົາເມື່ອກີ້ນີ້ ແຕກກ່ອນ ສາວນາງກໍເລີຍ ເອົາ ເມືອກ່ອນເນາະ. ບາດນີ້ກໍໄດ້ຖອດ ປ້າປັນລາວມານອນເຝົ້າ ເພາະວ່າມັນອັນນັ້ນ ສາວນາງປັນລູກ ສາວນາງກໍຢ້ານຢູ່ພຸ້ນ. ບໍ່ທັນນອນເດ້ ຍັງບໍ່ທັນໄດ້ນອນ ແລະຖາມແມ່ກໍບໍ່ກ້ານອນ ຢ້ານເດ້ຊະ. ບໍ່ ເມື່ອຄືນນີ້ກໍເອົາຫຼານໄປພຸ້ນ ກໍໄປນຳກັນ ເຂົາຢ້ານ ເຂົາບໍ່ກ້ານອນ. ຢ້ານ ອັນນີ້ແມ່ກໍບອກວ່າ ເອີ ຖາມແມ່ເດີ ໄປເຝົ້າຍາຍກ່ອນ ໃຫ້ຊະໂລມລາວເບິດ. ໂດຍ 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 ອ່ະ ຊັ້ນຢູ່ດີມີແຮງ ເຊົາໄວໆ ຊະເດີ ເຈົ້າກໍໄດ້. ສາທຸ ໂດຍ ໂດຍ ມາກໍໃຫ້ໂຊກໃຫ້ໝານ ໃຫ້ສຸຂະພາບເຂັ້ມແຂງ ໃຫ້ ໂດຍ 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 ໂດຍ. ເນາະ ພໍ່ແມ່ພີ່ນ້ອງ ສາວນາງກະໄປເຝົ້າຊະໂລມລາວກະຈົນອັນນັ້ນແລ້ວ ບັດນີ້ສາວນາງກະມານອນແລ້ວ ເພາະວ່າລູກກະບໍ່ກ້ານອນ ສາວນາງກະບໍ່ໄດ້ນອນນຳລາວ ພໍ່ແມ່ພີ່ນ້ອງ ປ້າປັນນອນນຳລາວເນາະ. ອ່ະ ສຳລັບຄລິບນີ້ສາວນາງກະຊິຈົບໄວ້ສ່ຳນີ້ເດີ ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ສາວນາງມາໄປເຝົ້າແມ່ເຖົ້າຕູ້ແກ້ວ ພໍ່ແມ່ພີ່ນ້ອງເຫັນໄດ້ແລ້ວເນາະ ຄົນເຮົາບໍ່ມີອັນນັ້ນກໍຕ້ອງໝູ່ຄູ່ເຝົ້າກັນ. ເອົາ ສາວນາງຊິລາໄປແລ້ວເດີ ພໍ່ແມ່ພີ່ນ້ອງ ກາບສຳບາຍດີ.